ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເດີ. ໃກ້ຊິຮອດບຸນແລ້ວພີ່ນ້ອງເອີຍ ເລັ່ງຫຍິບ ເລັ່ງຫຍິບສິ້ນ ນີ້ ເລັ່ງມື ເລັ່ງມື ໂອ້ຍ ລືມຕິດຕິ່ງເສື້ອກ່ອນ. ມາໃນເສື້ອສີດຳ ເຂົ້າປຸ້ນນະ. ພໍ່ຫຳເຮົາວ່າ 10 ໂລ ພໍ່ຫຳເຮົາວ່າ 10 ໂລ 10 10 10. ຫຍິບສິ້ນໃສ່ບຸນພີ່ນ້ອງ ເພາະບຸນບ້ານໜອງມາຍ ມື້ວັນທີ 14 ນີ້. ມາເດີ ກິນເຂົ້າປຸ້ນນຳກັນເຈົ້າພີ່ນ້ອງ ບຸນກອງເຂົ້າ. ເຮົາກໍຊິໄປ ຕອນນີ້ເຮົາກໍຮອດຂັ້ນຕອນເຂົ້າຫົວສິ້ນກັນ ເຮົາກໍຊິຈຽນຫົວມັນອອກກ່ອນພີ່ນ້ອງ. ກໍຊິໄປສະຜົມ ແຕ່ວ່າຊ່າງບໍ່ຢູ່ ມີເຄື່ອງຖ້າ ຊ່າງມາຈັ່ງໄປສະ. ໄດ້ຈັກຮ້ອຍໂລແຫຼະ? ຈົດແລ້ວຂອງແມ່ກົດນະ ຂອງແມ່ກົດຈົດແລ້ວ. ສິ້ນນ້ອງມາຍມາຮອດບໍ່ທັນພີ່ນ້ອງ ນ້ອງມາຍກໍສັ່ງຄືກັນ ເອັດເອົາໄດ້ສອງຜືນ ແຕ່ວ່າມາບໍ່ທັນບຸນ. ເລັ່ງເຂົ້າໄປ ມື້ແລງກໍບໍ່ຕ້ອງນອນພີ່ນ້ອງ ມັນຊິບໍ່ແລ້ວເດ້ນີ້. ເພິ່ນພ້າວຢ້ານບໍ່ແລ້ວນະພີ່ນ້ອງ ສຽງອັນຈັກເພິ່ນກໍຊິມັງຈັກໜ້ອຍ ຊິໄວຈັກໜ້ອຍ. ເພິ່ນຢ້ານບໍ່ແລ້ວ ເພິ່ນກໍເລີຍຊິມັງຈັກໜ້ອຍ. ເວົ້າກັບໃຜ? ເວົ້າກັບຄລິບ ເວົ້າກັບໃຜ? ໃຜ? ລູກຊາຍຍຶດໂທລະສັບ. ຮະ? ລູກຊາຍຍຶດໂທລະສັບ. ຍຶດໂທລະສັບ. ອັນ ເຮົາໄປນີ້ ບັດຊິບໍ່ຕັກບາດ ເພິ່ນວ່າຈັ່ງຊິໄດ້ມາ ບໍ່ຕັກບາດ. ບໍ່ແລ້ວ ບໍ່ໄດ້ຢູ່ຮອດຕັກບາດເດ້. ເອົ້າ. ຢູ່ຫຍັງມື້ອື່ນກໍຍາກ ເຮັດນ້ຳເຂົ້າປຸ້ນມື້ອື່ນນີ້ໄດ໋. ບໍ່ ຄັນຂ້ອຍຢູ່ເຈົ້າມາອັນນີ້ ຮະ? ດຽວກໍໄດ້ລະ ຊິເປັນຫຍັງ. ຄັນບໍ່ຕັກບາດ ບໍ່ຄືມັນນະ ຕັກບາດຍາມມື້ເຊົ້າແລ້ວຈັ່ງມາ. ເຈົ້າກໍຢູ່ ຂ້ອຍກໍມາ. ມາກັບຊຸມປານີ ເຈົ້າກໍມາ ຂ້ອຍກໍຢູ່ຕັກບາດແລ້ວມານະ. ຊິເປັນຫຍັງ ກໍຄີບອດກໍເອົາມາກ່ອນ. ເອີ. ຖືວ່າແລ້ວເຈົ້າກໍມານຳຫຼັງ. ອີບຽດມາເດີ. ສ່ຽວເອີຍ ບຽດກໍມາເດ້ພີ່ນ້ອງ ບາດນີ້ ສ່ຽວເອີຍ ໃສ່ ບຽດເຕ້ຍກໍມາ ໃສ່ນ້ຳຢາແລ້ວເຕັມຟິດເດີ. ເປີດຄລິບໄວ້ຢູ່ເດ້ ເປີດຄລິບໄວ້ຢູ່ເດ້. ເປີດເລີຍ ເປີດນ້ຳໄວ້ ເປີດນ້ຳໄວ້ຄືກັນ ເປີດນ້ຳ ຊ້ອນບໍ່? ນີ້ມັນຂາຍາວ. ເຫັນມັນຂີ່ລົດມາໃດນີ້. ເອີ ຂຶ້ນເລີຍແຫຼະ ສູງແລ້ວຫ້ອງນ້ຳ ເງາະຢູ່ຫັ້ນ ເບິ່ງໂທລະສັບຫົວ. ເງາະ ເງາະຢ້ານບໍ່ໄດ້ໄປຫຼິ້ນສະໄລເດີເດ້ນະ. ພາໄປ ແລກໃຫ້ລຸງພາໄປ. ລົດມັນບໍ່ວ່າຂີ່ໄປບໍ່ໄດ້ຄ້ຳຄາແມ່ນບໍ່? ໄດ້ແລ້ວແວ່ນແຕກ. ລົ້ມລົດແມ່ນບໍ່? ເອີ ວ່າລືມວ່າ ລືມເຂົາວ່າ. ເອົ້າ ລືມ ຄິດວ່າຄ່ຳແລ້ວ ໄປປະລົດ. ຫຶ້ມໂລດເດ້ ຫຶ້ມລົງແວ່ນແຕກ. ພໍ່ໃຫຍ່ພັນເຫັນນະ. ລົດໃຜແຫຼະ? ລົດພໍ່ໃຫຍ່. ມັນເອົາ ລາວພັນມາແຕ່ວັດ. ອ້າຍລະວ່ານີ້ ມັນຊິໂດນຢູ່ດອກ ພໍ່ໃຫຍ່ວ່າ. ຂີ່ລົດໄປໂຮງຮຽນພັດບໍ່ຄ່ຳ ຄາຄ່ຳ ປະ ຫຶ້ມລົງຕິ. ວຽດໂຄສະນານ້ຳຢາລ້າງ ຊິເອົານ້ຳລ້າງເອົາດອກ ພໍ່ໃຫຍ່ວ່າ. ວຽດມາຫາຂາຍ ໂຄສະນານ້ຳຢາ ນ້ຳຢາລ້າງຈຸດສະເລັນ ວ່າຊັ້ນ. ວຽດເອີຍ ຫາຂາຍສິນຄ້າເນາະພີ່ນ້ອງ. ມື້ນີ້ຊິຮ້ອນໆ ອາກາດພໍດີພີ່ນ້ອງ. ໂອເຄເດີຈ້າພີ່ນ້ອງ ມານີ້ກໍນ້ອງມາຍຂໍຈົບຄລິບໄວ້ຊະກ່ອນເດີ ເພາະວ່າຟ້າວຫຍິບສິ້ນ ຢາກໃຫ້ມັນແລ້ວພີ່ນ້ອງເອີຍ. ມື້ແລງເພິ່ນຊິໄປອັນງານແຈກເຂົ້າອັນພໍ່ໃຫຍ່ສາຍັນ ພໍດີວ່າປານີຊິມາສູ່ ໃຫ້ປານີມາສູ່ພີ່ນ້ອງເອີຍ. ພໍດີກໍຊິໄປເຊບຕຶງໆຕັງໆໃຫ້ລາວລະເລັກລະນ້ອຍຫັ້ນນະ ປະມານແບບວ່າ 9 ໂມງ 10 ໂມງ ແຂກເບິດກໍ ເຮົາກໍຊິໄດ້ເລີກລາກັນຫັ້ນນະ. ເຮົາກໍເລີຍຟ້າວແດ່ຈັກໜ້ອຍ ຄ່ຳຈັກໜ້ອຍພຸ້ນແຫຼະຊິໄປພີ່ນ້ອງເອີຍ. ຖ້າອັນຍາຍປານີມາສູ່ກ່ອນ ເພາະເຮົາຊິຖືຄີບອດໄປນຳ ຊິໄປເຊບຕິງໆຕັງໆ ພໍກິນເຂົ້າແຊບຫັ້ນນາ. ສະບາຍດີເດີ.